ຜົວດື່ມເຫຼົ້າເມົາ ໂທຫາເມຍຫຼາຍຄັ້ງ ແຕ່ບໍ່ສາມາດຕິດຕໍ່ໄດ້. ຜົວຈຶ່ງເກີດຄວາມໂມໂຫ ເລີຍລົງມືຄາດຕະກຳເມຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມານຳສະເໜີຂ່າວສານທີ່ສັງຄົມລາວຕ່າງກໍໃຫ້ຄວາມສົນໃຈ ກໍຄື ຜົວດື່ມເຫຼົ້າເມົາ ໂທຫາເມຍຫຼາຍຄັ້ງ ແຕ່ບໍ່ສາມາດຕິດຕໍ່ໄດ້. ຜົວຈຶ່ງເກີດຄວາມໂມໂຫ ເລີຍລົງມືຄາດຕະກຳເມຍ. ເຊິ່ງວ່າຂ່າວນີ້ສັງຄົມລາວກໍເຂົ້າໄປວິພາກວິຈານຕ່າງໆນານາຕໍ່ກັບເຫດການທີ່ມັນເກີດຂຶ້ນ. ແລະ ຂ່າວໂຕນີ້ຂ້າພະເຈົ້າກໍຈະມາຈາກເພຈຄວາມສະຫງົບ ເຊິ່ງວ່າເປັນເພຈຂອງເຈົ້າໜ້າທີ່. ເຫດການຜົວໄປດື່ມເຫຼົ້າກັບໝູ່ເພື່ອນຈົນເມົາແຮງ ໂທຫາເມຍຫຼາຍຄັ້ງ ແຕ່ບໍ່ສາມາດຕິດຕໍ່ໄດ້ ຈຶ່ງເກີດຄວາມໂມໂຫໃຫ້ເມຍ ຈຶ່ງໃຊ້ມີດຟັນໃສ່ຫຼັງເມຍຫຼາຍຄັ້ງ ແລະ ໃບໜ້າ ເຮັດໃຫ້ຜູ້ເປັນເມຍເສຍຊີວິດຄາທີ່. ເຊິ່ງເຫດການເກີດຂຶ້ນທີ່ບ້ານພຽງດ້າຍ ເມືອງຊຳໃຕ້ ແຂວງຫົວພັນ. ອີງຕາມຂໍ້ມູນຂອງເຈົ້າໜ້າທີ່ ປກສ ເມືອງຊຳໃຕ້ ແຂວງຫົວພັນ ໃຫ້ຮູ້ວ່າ ເວລາປະມານ 19 ໂມງ 30 ນາທີ ຂອງວັນທີ 15 ທັນວາ 2025 ທີ່ຜ່ານມາ, ເຈົ້າໜ້າທີ່ ປກສ ເມືອງໄດ້ຮັບແຈ້ງຄວາມຈາກອຳນາດການປົກຄອງບ້ານພຽງດ້າຍວ່າ ທ້າວອອດ ອາຍຸ 26 ປີ ປະຊາຊົນຢູ່ບ້ານພຽງດ້າຍ ເມືອງຊຳໃຕ້ ແຂວງຫົວພັນ ໄດ້ຄາດຕະກຳເມຍເສຍຊີວິດຢູ່ບ້ານພຽງດ້າຍ. ພໍເຈົ້າໜ້າທີ່ໄດ້ຮັບແຈ້ງຄວາມ ກໍປະສານງານຫາພາກສ່ວນທີ່ກ່ຽວຂ້ອງ ພ້ອມລົງໄປກວດກາສະຖານທີ່ເກີດເຫດ ເຫັນວ່າເຫດການມີມູນຄວາມຈິງແທ້, ເຊິ່ງພົບສົບເປັນເພດຍິງ ມີຮ່ອງຮອຍຖືກມີດຟັນເທິງຄິ້ວສອງຈຸດ, ມີບາດແຜເທິງຫົວ, ງ່ອນ, ບາດແຜກາງຫຼັງຫ້າຈຸດ. ສະນັ້ນ ເຈົ້າໜ້າທີ່ຈຶ່ງໄດ້ກັກຕົວທ້າວອອດ ລໍເມືອງທອງ ເພື່ອມາສືບສວນສອບສວນດຳເນີນຄະດີຕາມລະບຽບກົດໝາຍ. ເຊິ່ງຜ່ານການສືບສວນສອບສວນຂອງເຈົ້າໜ້າທີ່ ປກສ ເມືອງຊຳໃຕ້, ທ້າວອອດໄດ້ຮັບສາລະພາບວ່າ ໃນຕອນເຊົ້າວັນທີ 15 ທັນວາ 2025 ເວລາ 4 ໂມງ, ທ້າວອອດໄດ້ຕື່ນນອນມາໜຶ້ງເຂົ້າ ແລະ ແຕ່ງກິນໃຫ້ນາງຄຸນຜູ້ເປັນເມຍ ເພື່ອໃຫ້ເມຍເອົາໄປກິນຢູ່ທີ່ຊຳໃຕ້, ເພາະວ່ານາງຄຸນໄດ້ມາເຮັດວຽກຢູ່ຮ້ານນາງໜູຢູ່ບ້ານໂພນສະຫວັນ. ສ່ວນທ້າວອອດແມ່ນເອົາລູກຢູ່ເຮືອນ. ພໍຮອດເວລາປະມານ 10 ໂມງເຊົ້າຂອງມື້ດຽວກັນ, ໝູ່ຄູ່ຢູ່ບ້ານດຽວກັນກໍໄດ້ມາຊວນທ້າວອອດໄປດື່ມເຫຼົ້າຢູ່ທີ່ຫ້ວຍສະໜອງ. ພາຍຫຼັງໄປຮອດຈຶ່ງເຫັນໝູ່ຄູ່ຫຼາຍຄົນ ແລະ ໄດ້ນັ່ງດື່ມເຫຼົ້າໄຫຄົນລະສອງຈອກ. ປະມານ 20 ນາທີ ຈຶ່ງໄດ້ເຫັນໝູ່ອີກຄົນໜຶ່ງມາຫຼິ້ນນຳພວກເຂົາ, ແລ້ວຈຶ່ງໄດ້ໄປຊື້ເຫຼົ້າຂາວມາໜຶ່ງແກ້ວ. ພໍດື່ມເຄິ່ງແກ້ວ ຈຶ່ງໄດ້ເຫັນຍິງສາວສາມຄົນມາຫຼິ້ນນຳ. ຫຼັງຈາກນັ້ນ ພວກຜູ້ກ່ຽວກໍໄດ້ເອົາເຫຼົ້າໄຫມາອີກໜຶ່ງໄຫ ພ້ອມກັນດື່ມຄົນລະໜຶ່ງຈອກ. ກໍມີໝູ່ອີກໜຶ່ງຄົນໄດ້ມາຫາພວກຜູ້ກ່ຽວ ແລ້ວໄດ້ພ້ອມກັນດື່ມເຫຼົ້າຈົນໝົດ. ພໍຮອດເວລາປະມານ 16 ໂມງແລງຂອງມື້ດຽວກັນ, ທ້າວອອດກັບໝູ່ຈຶ່ງໄດ້ພ້ອມກັນກັບມາດື່ມເຫຼົ້າໄຫທີ່ເຮືອນຂອງໝູ່ຢູ່ທີ່ບ້ານພຽງດ້າຍ. ທ້າວອອດຈຶ່ງໄດ້ຢືມໂທລະສັບໝູ່ເພື່ອໂທຫານາງຄຸນຜູ້ເປັນເມຍ, ພ້ອມທັງສັ່ງບອກໃຫ້ເມຍຊື້ອາຫານມາເຮືອນ. ນາງຄຸນໄດ້ຕອບວ່າ ເອີ. ຫຼັງຈາກນັ້ນ ພວກຜູ້ກ່ຽວກໍໄດ້ດື່ມເຫຼົ້າຕໍ່ຈົນມືດ, ທ້າວອອດ ລໍເມືອງທອງ ຈຶ່ງກັບມາເຮືອນ. ພໍຜູ້ກ່ຽວກັບມາເຮືອນ ກໍໄດ້ເອົາໂທລະສັບຂອງພໍ່ໂທຫານາງຄຸນອີກໃຫ້ມາເຮືອນ. ນາງຄຸນກໍໄດ້ຕອບວ່າ ເອີ. ໄດ້ເວລາປະມານ 20 ນາທີ ຜູ້ກ່ຽວໄດ້ໂທຫານາງຄຸນຫຼາຍຄັ້ງ ແຕ່ບໍ່ສາມາດຕິດຕໍ່ໄດ້. ທ້າວອອດຈຶ່ງເກີດມີຄວາມໂມໂຫຢາກຮ້າຍ ຄິດຢາກຈະຄາດຕະກຳເມຍ. ຈາກນັ້ນຜູ້ກ່ຽວກໍໄດ້ເອົາມີດຢູ່ເຮືອນໄປລັບ ຫຼື ໄປຝົນໃຫ້ມີຄົມຢູ່ທີ່ເຮືອນຂອງພໍ່ທີ່ຢູ່ຕິດກັນ ເພື່ອຫວັງຈະຄາດຕະກຳເມຍ. ຕົກມາຮອດເວລາ 19 ໂມງ ຈຶ່ງເຫັນນາງຄຸນຂັບຂີ່ລົດຈັກມາຮອດເຮືອນ. ທ້າວອອດຈຶ່ງໄດ້ຖາມເມຍວ່າ ເປັນຫຍັງຄືມາຄ່ຳແທ້? ນາງຄຸນໄດ້ຍ່າງເຂົ້າເຮືອນ ພ້ອມທັງຕອບວ່າ ຢ່າເຊືອກ. ພໍທ້າວອອດໄດ້ຍິນແນວນັ້ນ ຈຶ່ງເກີດມີຄວາມໂມໂຫຢາກຮ້າຍ, ຈຶ່ງໄດ້ຍ່າງໄປຈັບເອົາມີດທີ່ຜູ້ກ່ຽວໄດ້ກະກຽມໄວ້ຢູ່ພາຍໃນເຮືອນ ມາຟັນໃສ່ຫຼັງຂອງນາງຄຸນໜຶ່ງຄັ້ງ. ຫຼັງຈາກນັ້ນ ນາງຄຸນກໍໄດ້ຮ້ອງຂຶ້ນ ພ້ອມທັງແລ່ນໜີອອກມາແຄມທາງ. ທ້າວອອດກໍໄດ້ແລ່ນໄລ່ຟັນດ້ານຫຼັງນາງຄຸນຫຼາຍຄັ້ງ ຈົນເຮັດໃຫ້ລົ້ມລົງຢູ່ແຄມທາງໜ້າເຮືອນ. ແມ່ຂອງທ້າວອອດໄດ້ເຫັນເຫດການ ຈຶ່ງໄດ້ແລ່ນມາຊ່ວຍນາງຄຸນ, ແຕ່ທ້າວອອດໄດ້ຟັນມືເບື້ອງຂວາຂອງແມ່ຈົນຂາດ. ຜູ້ກ່ຽວເຫັນວ່ານາງຄຸນຍັງບໍ່ທັນຂາດໃຈ, ຜູ້ກ່ຽວກໍເລີຍຟັນໃສ່ໃບໜ້ານາງຄຸນ ເຮັດໃຫ້ນາງຄຸນເສຍຊີວິດຄາທີ່. ຫຼັງຈາກນັ້ນ ທ້າວອອດກໍໄດ້ຖິ້ມມີດໄວ້ຢູ່ລະບຽງເຮືອນ, ສ່ວນທ້າວອອດກໍໄດ້ຍ່າງໄປນອນຢູ່ຕໍ່ໜ້າເຮືອນຂອງພໍ່. ໃນເວລານັ້ນ ອຳນາດການປົກຄອງບ້ານຈຶ່ງໄດ້ຈັບຕົວຜູ້ກ່ຽວສົ່ງໃຫ້ກັບເຈົ້າໜ້າທີ່ ປກສ ເມືອງຊຳໃຕ້ ເພື່ອດຳເນີນການສືບສວນສອບສວນ ແລະ ດຳເນີນຄະດີຕາມລະບຽບກົດໝາຍ. ເຊິ່ງວ່າເຈົ້າໜ້າທີ່ກໍຍັງໄດ້ໃຫ້ຮູ້ຕື່ມອີກວ່າ ໃນໄລຍະທີ່ຜ່ານມາ ທ້າວອອດເວລາເມົາເປັນຄົນທີ່ນິໄສໂມໂຫຮ້າຍ, ມັກອາລະວາດຄອບຄົວ, ແຕ່ກໍບໍ່ເຖິງຂັ້ນຮຸນແຮງດັ່ງຄືເຫດການທີ່ເກີດຂຶ້ນໃນຄັ້ງນີ້. ແລະ ທີ່ຜ່ານໄປກໍຈະເປັນເຫດການທີ່ມັນເກີດຂຶ້ນ, ເຊິ່ງຕໍ່ກັບຂ່າວນີ້ ສັງຄົມລາວກໍເຂົ້າໄປວິພາກວິຈານຕໍ່ກັບການກະທຳຂອງຜູ້ກ່ຽວ, ເຊິ່ງວ່າເປັນການກະທຳທີ່ບໍ່ຄ່ອຍເໝາະສົມປານໃດ. ແຕ່ຕາມທີ່ຂ້າພະເຈົ້າໄດ້ໄປອ່ານໃນຂ່າວມາເນາະ ກໍຄືວ່າໜ້າຈະບໍ່ມີຄວາມພໍໃຈກັນຕັ້ງແຕ່ໂທຫາແລ້ວກໍບໍ່ຮັບແລ້ວເນາະ. ຫຼັງຈາກນັ້ນໂທຫາຫຼາຍຄັ້ງບໍ່ຮັບ, ວ່າເວລາມາຮອດເຮືອນ ກັບມີຄຳເວົ້າທີ່ກະແທກກະທັງໃສ່, ໂດຍສະເພາະກໍແມ່ນຄຳເວົ້າວ່າຢ່າເສືອກ. ອັນນີ້ໜ້າຈະເປັນຈຸດເລີ່ມຕົ້ນຂອງການຂາດສະຕິຂອງຜູ້ກ່ຽວເນາະ, ເລີຍຕັດສິນໃຈໄປຈັບເອົາມີດມາລົງມືຄາດຕະກຳ. ເພາະວ່າຈະເວົ້າໄປແລ້ວ ການທີ່ເຮົາເປັນຜົວເປັນເມຍກັນນີ້ນະເນາະ, ຄຳເວົ້າຄຳຈາມັນກໍເປັນສິ່ງທີ່ຄວນລະມັດລະວັງ, ເພາະວ່າຄຳເວົ້າຄຳຈານີ້ນະ ໄປເວົ້າກະແທກກະທັງໃສ່ຕຳຈິດໃຈຄົນນີ້ ອາດເຮັດໃຫ້ຄົນນັ້ນຂາດສະຕິ ແລະກະລົງມືຄາດຕະກຳໄດ້ງ່າຍ. ເຊິ່ງວ່າຜູ້ກ່ຽວນີ້ຍິ່ງກຳລັງມຶນເມົາຢູ່ເນາະ, ເພາະວ່າຜູ້ກ່ຽວໄດ້ໄປດື່ມເຫຼົ້າມາເດ້, ກຳລັງມຶນເມົາຢູ່. ການລົງມືຄາດຕະກຳນີ້ແຮ່ງຈະເກີດຂຶ້ນໄດ້ງ່າຍ, ເພາະວ່າເວລາທີ່ເຮົາເມົານີ້ນະ ຄົນເຮົາມັກຈະຂາດສະຕິ ທ່ານຜູ້ຊົມ. ແນວໃດກໍຕາມເນາະ, ຢາກໃຫ້ທຸກຄົນໃຊ້ສະຕິລະມັດລະວັງ. ຖ້າຫາກວ່າກິນເຫຼົ້າກິນເບຍແລ້ວ ກໍບໍ່ຢາກໃຫ້ມີການຜິດຖຽງກັນ, ເມົາແລ້ວກໍນອນ ໜ້າຈະເປັນການດີທີ່ສຸດເນາະ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ນຳເສັ້ນທີ່ໂລດລາວ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ ຊ່ອງ Talk the News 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 Talk ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ ລົດຊາດດີ ກິ່ນຫອມ ກິນງ່າຍ. ນຳເສັ້ນທີ່ໂລດລາວ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ.